ທ່ານຮອງເຈົ້າເມືອງຂວາ ແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນເມືອງ ພ້ອມດ້ວຍທີມງານລົງຕິດຕາມຊຸກຍູ້ຂະບວນການຢູ່ບ້ານພູສະຖີ ກຸ່ມບ້ານບວມພັນ. ໃນວັນທີ 16 ມີນາ 2025, ທ່ານ ວົງເດືອນ ພູມີທຳ ຮອງເຈົ້າເມືອງຂວາ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນເມືອງ ແລະ ທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ພ້ອມດ້ວຍທີມງານລົງຕິດຕາມຊຸກຍູ້ຂະບວນການຢູ່ບ້ານພູສະຖີ ກຸ່ມບ້ານບວມພັນ ເມືອງຂວາ ແຂວງຜົ້ງສາລີ. ມີທ່ານ ເລັກ ຮອງເລຂາຄະນະພັກຮາກຖານກຸ່ມບວມພັນ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນໃຫ້ການຕ້ອນຮັບ. ໃນໂອກາດລົງຕິດຕາມຊຸກຍູ້ຂະບວນການຢູ່ບ້ານພູສະຖີ ກຸ່ມບວມພັນ ໃນຄັ້ງນີ້, ທ່ານ ວົງເດືອນ ພູມີທຳ ຍັງໄດ້ນຳເອົາເຄື່ອງນຸ່ງຫົ່ມມາມອບໃຫ້ພໍ່ແມ່ປະຊາຊົນພາຍໃນບ້ານ ມູນຄ່າ 6 ລ້ານກວ່າກີບ. ເຄື່ອງດັ່ງກ່າວໂດຍໄດ້ຮັບການຊ່ວຍເຫຼືອຈາກທ່ານ ຫວຽດເຮືອງ ປະທານບໍລິສັດຢາຮືການຄ້າຂາເຂົ້າຂາອອກຈຳກັດຜູ້ດຽວ ປະຈຳບ້ານນາຕູນ ເມືອງຂວາ ແລະ ມອບລະບົບໂທລະໂຄ່ງໜຶ່ງຊຸດ ມູນຄ່າ 5 ລ້ານກວ່າກີບ ໂດຍໄດ້ຮັບການຊ່ວຍເຫຼືອຈາກຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຂວາ. ໂອກາດນີ້ ທ່ານ ວົງເດືອນ ພູມີທຳ ໄດ້ກ່າວວ່າ ການລົງເຄື່ອນໄຫວວຽກງານໃນຄັ້ງນີ້ ກໍເພື່ອຕິດຕາມຊຸກຍູ້ຂະບວນການດ້ານຕ່າງໆ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 16 ຂອງຄະນະພັກເມືອງທີ່ຈະໄຂຂຶ້ນໃນມໍ່ໆນີ້. ພ້ອມທັງຮຽກຮ້ອງມາຍັງອົງການປົກຄອງບ້ານ ຈົ່ງນຳໃຊ້ລະບົບໂທລະໂຄ່ງດັ່ງກ່າວ ເຂົ້າໃນການໂຄສະນາປະຊາສຳພັນວຽກງານຕ່າງໆ, ທັງເປັນການເພີ່ມທະວີ ເປັນກະບອກສຽງໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ລັດ, ເປັນຕົ້ນແມ່ນການກະຈາຍຂໍ້ມູນຂ່າວສານໃຫ້ປະຊາຊົນພາຍໃນບ້ານໄດ້ຮັບຟັງ ແລະ ຮັບຮູ້ວຽກງານທັນກັບສະພາບການຕ່າງໆ ແລະ ເອົາໃຈໃສ່ປົກປັກຮັກສາ ໃຫ້ນຳໃຊ້ໄດ້ຍາວນານ ແລະ ເກີດປະໂຫຍດສູງ.